ໄດ້ເຮືອນງາມແທ້ນີ້ພີ່ນ້ອງເອີຍ ທາງນ້ອງບຸດສະບາເຮົານີ້ເນາະ. ບັນຍາກາດຕອນຄ່ຳໆ ພີ່ນ້ອງເອີຍເນາະ 5 ໂມງແລງກວ່າໆ ໂອ້ ເນາະ ໃຫ້ດຽວມາພີ້ກ່ອນ. ໄປເນາະ ເອົາ ພີ່ນ້ອງເອີຍເນາະ ຂຶ້ນເບິ່ງ ໂອ້ຍເນາະ ບັນໄດບັນດ່າງ ເພິ່ນທາສີເປືອກມັງຄຸດໝົດເລີຍ ງາມເດ້ພີ່ນ້ອງເອີຍເນາະ ງາມໆໆ ເຮືອນຫຼັງນີ້ຖືວ່າສົມບູນແບບ. ເນາະ ມັກຢູ່ບໍ່ສີນີ້? ມັກ. ຖ້າເປັນສີຂາວມື້ນັ້ນເດ້ ມັກບໍ່? ບໍ່. ບໍ່ມັກຄືບໍ່ບອກເພິ່ນຊະ. ໃຫ້ຢ່າງດີເລີຍມື້ນະ ເພາະວ່າປົກກະຕິຈະຊິຊື້ນ້ອຍກວ່ານີ້ ແຕ່ວ່ານີ້ເອົາໃຫຍ່ເລີຍເນາະ ເພາະວ່າເງິນມັນພໍຢູ່ວ່າຊັ້ນຊະເນາະ. ໂດຍ. ເອົ້າ ໂຕນີ້ຫ້ອງພໍ່ ຫ້ອງແມ່ ໂດຍ ຫ້ອງນ້ອງ. ໂດຍ. ໃສ່ກຸນແຈໄວ້ລະ. ໂດຍ. ອັນນີ້ຫ້ອງເຈົ້າບໍ່? ໂດຍ. ເປີດເບິ່ງຢູ່ເນາະ. ໄດ້ເຮືອນງາມແທ້ອັນນີ້ພີ່ນ້ອງເອີຍເນາະ. ອັດສະບາຍອັດງ່າຍບໍ່? ໂດຍ. ບໍ່ຍາກເນາະ. ເອົ້າ ໄດ້ທີ່ນອນໃໝ່ແລ້ວບໍ່ນີ້? ໂດຍ ບ່າວບຸນບັນຕາ. ໂອ້ ລາວຢ້ານນ້ອງບຸດເພິ່ນບໍ່ມານອນເຮືອນພີ່ນ້ອງເອີຍເນາະ ເພິ່ນກໍເລີຍຊື້ໂຕທີ່ນອນມາເນາະ ອັນໂດເຣມອນອີກພີ່ນ້ອງເອີຍ ບໍ່ແມ່ນ ອີ່ຫຍັງເກາະ ອີ່ຫຍັງເນາະ ອີ່ຫຍັງເນາະ ໂອ້ ໂດເຣມອນ ແມ່ນແຫຼະ ໂດເຣມອນ. ເຂົ້ານ້ຳຍັງຢູ່ເນາະ. ໂດຍ. ເອົ້າ ເປັນກ່ອງນັ້ນແມ່ນຫຍັງຊັ້ນເນາະ? ກ່ອງ. ດີໃຈນຳເດີເນາະ. ໂດຍ. ຄິດຝັນຢູ່ບໍ່ວ່າມັນຊິໄວຂະໜາດນີ້? ບໍ່ຄິດ. ບໍ່ຄິດເລີຍເນາະ. ໂດຍ. ເຫັນນ້ອງຫົວໄດ້ຕອນນັ້ນ ຄວາມຮູ້ສຶກເຈົ້າຮູ້ສຶກແນວໃດ? ຮູ້ສຶກວ່າຊິໄດ້ຄືໝູ່ຢູ່ບໍ່ ຊິບໍ່? ໂດຍ. ຄິດຢູ່. ຄິດຢູ່ ແຕ່ວ່າບໍ່ຄິດວ່າຕົວເອງຊິໄດ້ເນາະ. ໂດຍ. ໄປເນາະ ໂທ້ ພີ່ນ້ອງ ອັດຕອມມອມບາດນີ້ ໃບປະຕູປະຕ່າງໃສ່ຮຽບຮ້ອຍພີ່ນ້ອງເອີຍ ມືດອື້ຄືເນາະ ງຽບສະຫງັດຕິ່ງ ຊ່າງກັບຊິແມ່ນລາຕີນລາມືເບິດແລ້ວ ຕາມເບິ່ງນີ້ພີ່ນ້ອງເອີຍເນາະ. ບ້ານນ້ອງບຸດສະບາຕາຄົມ ລ່າສຸດພີ່ນ້ອງເອີຍເນາະ ແລ້ວແລ້ວເດີ ເສັດສົມບູນ ງາມອ່ອງຕ່ອງພີ່ນ້ອງເອີຍເນາະ. ຕ້ອນຮັບລົມໜາວເລີຍບ້ານຫຼັງນີ້ເນາະ. ສຳເລັດຮຽບຮ້ອຍແລ້ວກະຕ້ອນຮັບເລີຍ. ໂທ້ ເນາະ ເປັນຈັ່ງໃດພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເໝິດສູ່ຄູ່ສູ່ຄົນເນາະ. ສີກະງົດງາມພີ່ນ້ອງເອີຍເນາະ. ຖ້າໃສ່ສີຂາວໂຕນັ້ນໄປແລ້ວ ໂອ້ ບໍ່ຢາກຄິດສະພາບເດ້ວ່າຊັ້ນຊະເນາະ ວ່າຊິເປັນຮູບຮ່າງແບບໃດ. ອັນນີ້ສີລູກຕິ່ງມືດຄືພີ່ນ້ອງເອີຍເນາະ ສີເປືອກມັງຄຸດ ມັງຄຸດເຂັ້ມໆເນາະ. ບັນດົງບັນໄດຍ້ອມເບິດເລີຍ ອາຈານບອກໃຫ້ເພິ່ນຍ້ອມມື້ນັ້ນພີ່ນ້ອງເອີຍເນາະ. ປ້າ ງາມເນາະ. ໂທ້ ໄດ້ເຮືອນງາມແທ້ນີ້ພີ່ນ້ອງເອີຍ ທາງນ້ອງບຸດສະບາເຮົານີ້ເນາະ. ຊ່າງເພິ່ນບໍ່ໄດ້ມາແລ້ວບໍ່? ແລ້ວຈັກມື້ແລ້ວນ້ອງອັນນີ້? ສາມມື້ແລ້ວ. ສະບາຍດີ ສະບາຍດີເນາະ. ເອົາ ຟັງສຽງແດ່. ໂອ້ ພີ່ນ້ອງ ສຳເລັດເສັດສິ້ນ ພາກັນຂຶ້ນໄປນອນແລ້ວບໍ່ນີ້? ຍັງ. ຍັງຢູ່. ໂດຍ. ພີ່ນ້ອງເອີຍ ໂອ້ ບໍ່ແມ່ນມາຮອບນີ້ ຊິແມ່ນຕ້ອງໄດ້ຂຶ້ນເຮືອນໃຫ້ຊ້ຳປະຈັກອັນນີ້ພີ່ນ້ອງເນາະ. ໂດຍ. ໃສ ສາທຸພໍ່ໄປໃສນີ້? ໄປໃສ່ເບັດ. ພີ້ ມາຢູ່ພີ້ເນາະ ມາຢືນຄຽງຄູ່ກັບເຮືອນງາມພີ້. ໂອ້ຍເນາະ ບໍ່ຕ້ອງໄປຂໍນອນເຮືອນໝູ່ແລ້ວບາດນີ້ພີ່ນ້ອງເອີຍເນາະ. ໂດຍ. ນອນເຮືອນເຈົ້າຂອງເອງເດີບາດນີ້. ເນາະ. ໂດຍ. ສາມມື້ແລ້ວສ້າງແລ້ວເນາະ. ໂດຍ. ມີຫຍັງບໍ່ພົງບໍ່ພໍບໍ່ ເພິ່ນບອກຢູ່ບໍ່? ມີ ບໍ່ມີແຕ່ອັນນັ້ນ ແຕ່ບ່າວບຸນບ້ານປ່າຊື້ມາແລ້ວ. ຊື້ມາໃຫ້ແລ້ວ. ໂດຍ. ອັນວ່າເຫຼັກຄ້ຳໃບປະຕູນີ້. ໂດຍ. ເນາະ ເວລາເຮົາເປີດອອກມາແລ້ວຄ້ຳໄວ້ ບໍ່ໃຫ້ລົມພັດລົມຕີເນາະ. ໂດຍ. ຮຽບຮ້ອຍ ງາມອ່ອງຕ່ອງບາດນີ້ເນາະ ສົມບູນແບບບາດນີ້ພີ່ນ້ອງເອີຍເນາະ. ກະຖືວ່າຍັງບໍ່ທັນໄດ້ຈ່າຍຄ່າຊ່າງເພິ່ນເນາະ. ໂດຍ. ເອົາເປັນວ່າມື້ອື່ນເດີ. ໂດຍ. ບອກເພິ່ນເນາະ ບອກຊ່າງຄົນໃດກໍໄດ້ພີ່ນ້ອງ ໃຫ້ມາຢູ່ນີ້ວ່າຊັ້ນຊະເນາະ. ດຽວອ້າຍຂຶ້ນມາລອບນີ້ຊິພາກັນລວບລວມງົບເນາະ ທັງບ່າວບຸນສາລະວັນ 2 ລ້ານ ບ່າວລຸງເຮີມ 2 ລ້ານ ແລ້ວກໍທັງບ່າວບຸນ ທັງບ່າວຈັນເນາະ. ທັງບ່າວຈັນນີ້ຍັງ 9 ລ້ານກວ່າໆ ນີ້ແຫຼະພີ່ນ້ອງເອີຍເນາະ. ທາງບ່າວບຸນຈັກເທົ່າໃດ ດຽວຕິດຕາມເບິ່ງເນາະ. ໂດຍ. ຄັນມັນດົງມັນເດືອກໍຊິໄດ້ຊື້ເປັນເສື່ອເປັນສາດໃຫ້ເນາະ. ໂດຍ. ໄວ້ຂຶ້ນເຮືອນເນາະ. ຄິດວ່າຊິຂຶ້ນມື້ໃດຊະ? ມື້ວັນພະຫັດ. ຫາແລ້ວບໍ່? ຫາມື້ແລ້ວ. ໂດຍ. ມື້ນີ້ວັນຫຍັງ? ວັນອັງຄານ. ມື້ອື່ນພຸດ ມື້ຮືພະຫັດ. ໂອ້ ມີເວລາຕຽມໂຕແຕ່ມື້ອື່ນນີ້ໄດ້ຊະນີ້ເນາະ. ໂດຍ. ຫາຄູ່ຫາຄົນເຮືອນໃກ້ເຮືອນຄຽງເນາະ. ໂດຍ. ມີຫຍັງກໍກິນອັນນັ້ນເນາະ. ໂດຍ. ທັງເຂົາວ່າບຸນເພິ່ນມີຫຍັງແດ່ສະ ແຈ້ງຢູ່ບໍ່? ບອກຢູ່ບໍ່ວ່າມີຂອງກົບຂອງກິນບໍ່? ກໍເຂົາເຈົ້າວ່າຊິຊື້ນ້ຳຫັ້ນນະ ແຕ່ເຂົາເຈົ້າຍັງບໍ່ທັນບອກ. ຮະ ຊື້ຫຍັງເກາະ? ຊື້ນ້ຳກິນ ແລ້ວກໍເພາະມັນວ່າ ຂອງກິນນີ້ຍັງບໍ່ມີບໍ່? ໂດຍ. ເອົາ ຊິເອົາຫຍັງໃສ່ໃຫ້ຄູ່ຄົນກິນບາດນີ້? ບໍ່ວ່າຊິໄປຊ່ອນອັນນ່າກຸ້ງມາໃຫ້ເພິ່ນກິນບໍ່ໄຫວເດ້ເນາະ. ໂດຍ. ບໍ່ຕ້ອງເຮັດຍິ່ງໃຫຍ່ເນາະນ້ອງເນາະ. ໂດຍ. ເຮັດແບບທຳມະດາ ຫາປ່າວຄູ່ປ່າວຄົນເລັກໆນ້ອຍໆ ມາຂອບຄຸນພະເຈົ້າເນາະ. ໂດຍ. ເພາະວ່າຊຸມເຈົ້າຖືສາສະໜາຄຣິສຕຽນພີ່ນ້ອງເອີຍ ບໍ່ໄດ້ຜູກຕໍ່ຕໍ່ແຂນ ມັນກໍບໍ່ໄດ້ຄຶກຄື້ນປານໃດເນາະ. ໂດຍ. ເພາະວ່າເຄີຍຂຶ້ນເຮືອນໃຫ້ແຕ່ລະໝ່ອງແຕ່ລະບ່ອນຜ່ານມານີ້ ຖ້າເປັນຄຣິສຕຽນນີ້ເພິ່ນຈະບໍ່ຫຍຸ້ງຍາກ ເຫຼົ້າເບຍກໍບໍ່ມີເນາະ. ໂດຍ. ມີແຕ່ນັ່ງ ມີພາເຂົ້າບໍ່? ມີກະໂຕກບໍ່? ບໍ່ໄດ້ມີບໍ່? ບໍ່. ແບບວ່າເຮົາໃສ່ນ້ຳບໍ່ມີອີກເນາະ. ໂດຍ. ມີແຕ່ພາມານັ່ງແລ້ວກະສວດມົນເນາະ. ໂດຍ. ອວຍພອນພະເຈົ້າເພິ່ນ. ໂດຍ. ມີແຕ່ເທົ່ານັ້ນເນາະ. ໂດຍ. ງ່າຍດີ ງ່າຍດີຢູ່ພີ່ນ້ອງເອີຍເນາະ. ກະບໍ່ສິ້ນເປືອງຫຼາຍຢ່າງ ມີແຕ່ເຮົາມີຂອງກິນກະຍໍເຂົ້າເພິ່ນເທົ່ານັ້ນເນາະ. ໂດຍ. ຍໍເຂົ້າແລ້ວກະຫຼິ້ນມ່ວນຊື່ໆກໍແລ້ວ. ກິນກາເຟກິນຫຍັງ. ມີກີຕົງກີຕາດີດບໍ່? ບາງບ້ານ ໂດຍ. ເຄີຍມີເດ້. ມີ ໂດຍ. ມີດີດກີຕາແລ້ວກໍຮ້ອງເພງອວຍພອນເພິ່ນຫັ້ນນະ. ໂດຍ. ເນາະ. ເຫັນໃນອັນນັ້ນ ໃນເຮືອນນ້ອງ ອັນນ້ອງນາງນ້ອຍເນາະ ທີ່ຢູ່ບ້ານສະກີພີນ ພີ່ນ້ອງກໍເຄີຍໄປຂຶ້ນເຮືອນເພິ່ນ ເພິ່ນດີດເພງ ແລ້ວກໍພາກັນຮ້ອງເພງເນາະ. ໂດຍ. ອວຍພອນພະເຈົ້າ ແລ້ວກໍ ໂອ້ ມ່ວນເດ້ ມ່ວນ ເປັນພາສາຊຸມເຈົ້າເນາະ. ໂດຍ. ເປັນທີ່ໃດຊັ້ນເນາະ ພາຂຶ້ນເບິ່ງກ່ອນເນາະ ມື້ນີ້ ມາຮອດບັນຍາກາດຕອນຄ່ຳໆ ພີ່ນ້ອງເອີຍເນາະ 5 ໂມງແລງກວ່າໆ ໂອ້ ເນາະ ໃຫ້ດຽວມາພີ້ກ່ອນ ໄປເນາະ ເອົາ ພີ່ນ້ອງເອີຍເນາະ ຂຶ້ນເບິ່ງ ໂອ້ຍເນາະ ບັນໄດບັນດ່າງ ເພິ່ນທາສີເປືອກມັງຄຸດໝົດເລີຍ ງາມເດ້ພີ່ນ້ອງເອີຍເນາະ ງາມໆໆ ເຮືອນຫຼັງນີ້ ຖືວ່າສົມບູນແບບ ເນາະ ມັກຢູ່ບໍ່ສີນີ້? ມັກ. ຖ້າເປັນສີຂາວມື້ນັ້ນເດ້ ມັກບໍ່? ບໍ່. ບໍ່ມັກຄືບໍ່ບອກເພິ່ນຊະ? ກໍບໍ່ຮູ້ວ່າເຂົາຊິທາ ຂ້ອຍກໍບໍ່ກ້າບອກ. ຄິດວ່າທາງເຂົາບ່າວບຸນເພິ່ນບອກເນາະ. ໂດຍ. ກໍເລີຍ ອັນ ບ່າວຈັນກໍເລີຍເອົາສີນີ້ມາປ່ຽນໃຫ້ເນາະ ກໍງາມເນາະ. ໂດຍ. ງາມໆ ແມ່ນຄວາມນ້ອງເພິ່ນເດ້ພີ່ນ້ອງ ມັນກໍເໝາະກັບ ເຂົ້າກັນເລີຍວ່າຊັ້ນຊະ. ປ້າດໂທ້ ມືດອຶຄືບັດນີ້ພີ່ນ້ອງເອີຍ ໂອ້ ໄປຢູ່ມຸມໆພຸ້ນເຈົ້າ ຂໍເກັບຮູບນຳແດ່ ເນາະ ດຽວເດີ ໜຶ່ງ ສອງ ຊົ່ວເນາະ ນີ້ພີ່ນ້ອງເອີຍ ໜຶ່ງ ສອງ ໂອ້ ເນາະ ຢາກມືດເດ້ພີ່ນ້ອງເອີຍ ໜຶ່ງ ສອງ ສາມ ອ້າວ ເນາະ ຍັງບໍ່ມີ ຂ້ອຍຄືຊື້ມາຄົບຢູ່ມື້ນັ້ນ. ຄົບ ແຕ່ເຂົາເຈົ້າຍັງບໍ່ທັນໃຊ້. ອັນນີ້ນະ ອັນກຸນແຈມັນນີ້ນະ. ໂດຍ. ຂ້ອຍຄືຊື້ມາສອງອັນຢູ່ ຄືບໍ່ເຫັນຂ້ອງ ມາຂ້ອງໄວ້ໂລດເດີ. ໂດຍ. ຄົບເລີຍພີ່ນ້ອງເອີຍເນາະ ຢ່າງດີ. ອັນນີ້ບ່າວຈັນກໍເອົາໂຕໃຫຍ່ຢ່າງດີເລີຍມື້ນະ ເພາະວ່າປົກກະຕິຊິຊື້ນ້ອຍກວ່ານີ້ ແຕ່ວ່ານີ້ເອົາໃຫຍ່ເລີຍເນາະ ເພາະວ່າເງິນມັນພໍຢູ່ວ່າຊັ້ນຊະເນາະ. ໂດຍ. ເອົ້າ ໂຕນີ້ຫ້ອງພໍ່ ຫ້ອງແມ່ ໂດຍ ຫ້ອງນ້ອງ. ໂດຍ. ໃສ່ກຸນແຈໄວ້ລະ. ໂດຍ. ອັນນີ້ຫ້ອງເຈົ້າບໍ່? ໂດຍ. ເປີດເບິ່ງຢູ່ເນາະ. ໂອ້ ໄດ້ເຮືອນງາມແທ້ອັນນີ້ພີ່ນ້ອງເອີຍເນາະ. ອັດສະບາຍອັດງ່າຍບໍ່? ໂດຍ. ບໍ່ຍາກເນາະ. ເອົ້າ ໄດ້ທີ່ນອນໃໝ່ແລ້ວບໍ່ນີ້? ໂດຍ ບ່າວບຸນບັນປາ. ໂອ້ ລາວຢ້ານນ້ອງບຸດເພິ່ນບໍ່ມານອນເຮືອນພີ່ນ້ອງເອີຍເນາະ ເພິ່ນກໍເລີຍຊື້ໂຕທີ່ນອນມາເນາະ ອັນໂດເຣມອນອີກພີ່ນ້ອງເອີຍ. ບໍ່ແມ່ນ ອີ່ຫຍັງເກາະ ອີ່ຫຍັງເນາະ ອີ່ຫຍັງເນາະ ໂອ້ ໂດເຣມອນ ແມ່ນແຫຼະ ໂດເຣມອນ. ເຂົ້ານ້ຳຍັງຢູ່ເນາະ. ໂດຍ. ເອົ້າ ເປັນກ່ອງນັ້ນແມ່ນຫຍັງຊະນ້ອງ? ກ່ອງພິດສະນາ ມື້ວານນີ້ບ່າວບຸນເອົາມາໃຫ້. ແມ່ເພິ່ນຝາກມາຫັ້ນບໍ? ໂດຍ. ມີຫຍັງແດ່ຢູ່ໃນຫັ້ນ? ມີຊີ້ນ ມີປາແຫ້ງ ແລ້ວກະຢາສະ ແລ້ວກະຂະໜົມ ແລ້ວກະໝີ່ ແລ້ວກະຫຼາຍຊະນິດຢູ່. ໂອ້ ຫຼາຍຢ່າງເນາະ. ໂດຍ ແລ້ວກະກາເຟ. ອັນດຽວກັນກັບອັນແມ່ຄົນດຽວກັນກັບອັນວ່າບ່າວຈັນແວະໃຫ້ສາວນ້ຳເພັນມື້ນີ້ແຫຼະເນາະ. ໂອ້ ຫຼາຍຢ່າງ ຊ້ຳເປັນຕາຢາກ ຊ້ຳປາ ເບິດແລ້ວບໍ່? ຍັງບໍ່ທັນກິນ ວ່າມື້ວັນພະຫັດນີ້ວ່າຊິ ເອົາໃຫ້ຄົນ ທອດ ໂດຍ ທອດກິນ. ຊິເກັບໄວ້ໃຫ້ອັນເອົາຂຶ້ນເຮືອນ. ໂດຍ. ອ້າຍ ພີ່ນ້ອງເອີຍ ນ້ອງເພິ່ນຖະໜອມອາຫານໄວ້ ຍໍຄູ່ຍໍຄົນມື້ນັ້ນ ກິນໂລດແຫຼະເນາະ. ເວົ້າ ໂດຍ ຍັງບໍ່ທັນຢາກ ຢ້ານອັນວ່າບໍ່ມີແນວກິນໃຫ້ຄົນບໍ່? ໂດຍ. ນຳບ່າວຈັນກໍມີ 1,000 ບາດ ມື້ອ້າຍອັນທີ່ວ່າບ່າວຈັນມາແຈ້ງມື້ນັ້ນແຫຼະ. ໂດຍ. ເນາະ ຈັກຊິຊື້ຫຍັງແດ່ເນາະ ຊິເອົາເປັນນ້ຳບໍ່ ຫຼືວ່າຊິນັ້ນຄັບ ທາງເບົາໝູ່ຄູ່ເພິ່ນມີແລ້ວກໍຊິເອົາເປັນແນວອື່ນເນາະ. ໂດຍ. ເອົາເປັນຫຍັງເດ້ພີ່ນ້ອງ 1,000 ບາດກໍປະມານ 600,000 ແນວກິນເນາະ ມັນຈັ່ງຍໍຄົນເນາະ. ໂດຍ. ຊິເອົາເປັນພວກລາບ ພວກອີ່ຫຍັງໄດ້ຢູ່ ໄດ້ຢູ່ສີ່ຫ້າຊຸດ ຊິຊື້ມາແຕ່ພຸ້ນໂລດເນາະ ມາແຕ່ເຄໃສ່ຖ້ວຍ ຍໍຄົນ. ໂດຍ. ເນາະ ມີຢູ່ 1,000 ບາດພີ່ນ້ອງເອີຍ. ພໍດີອ້າຍອັນເພິ່ນສົ່ງມາມື້ນັ້ນແຫຼະເນາະ ທີ່ໃຫ້ທາງນ້ອງບຸດເພິ່ນຂອບມົກຂອບໃຈເພິ່ນມື້ນັ້ນແຫຼະພີ່ນ້ອງເອີຍ. ອຸ້ຍ ມື້ນີ້ໜາວເນາະ. ໂດຍ. ຄືລົມມື້ນີ້ ສອງສາມມື້ແລ້ວໜາວ. ໂອ້ ຕ້ອນຮັບລົດ ອັນວ່າຕ້ອນຮັບ ອັນວ່າເຮືອນໃໝ່ໄປຈັກອັນນີ້ເນາະ. ລຽບຮ້ອຍເດີພີ່ນ້ອງເອີຍເນາະ ເສັດສົມບູນເນາະ. ໄມ້ອັນນີ້ເຫຼືອບໍ່? ໂດຍ ເຫຼືອ ຍັງຕັບໜຶ່ງ. ຍັງຕັບໜຶ່ງ. ໂດຍ. ນີ້ສຸດເລີຍພີ່ນ້ອງເອີຍເນາະ. ອັນນັ້ນເພິ່ນຊ່າງເພິ່ນຈົ່ງໄວ້ໃຫ້ນ້ອງບຸດເພິ່ນໄວ້ຫາຍໃຈ ເພາະວ່າຖ້າຊິເອົາຂຶ້ນສຸດເລີຍ ຢ້ານມັນຮ້ອນ ຍາມຮ້ອນວ່າຊັ້ນເນາະ. ອັນນີ້ກະສຸດຄືກັນເນາະ. ງາມເດ້ບາດນີ້ ມີແຕ່ສາດເນາະນ້ອງເນາະ. ໂດຍ. ສາດປູຍັງບໍ່ມີ. ຢູ່ເຮືອນຍາຍຊະ ຢືມເຮືອນເພິ່ນໃຊ້ກ່ອນ. ຖ້າມີສາດອັນນ້ຳມັນເນາະ. ໂດຍ. ເສື່ອນ້ຳມັນມາປູນີ້ກໍຊິງາມນີ້ ງາມ ງາມກິບເລີຍແຫຼະພີ່ນ້ອງ. ໂອ້ຍ ນີ້ກໍງາມເນາະນ້ອງເນາະ. ໂດຍ. ດີໃຈນຳເດີເນາະ. ໂດຍ. ຄິດຝັນຢູ່ບໍ່ວ່າມັນຊິໄວຂະໜາດນີ້? ບໍ່ຄິດ. ບໍ່ຄິດເລີຍເນາະ. ໂດຍ. ເຫັນນ້ອງຫົວໄດ້ຕອນນັ້ນ ຄວາມຮູ້ສຶກເຈົ້າຮູ້ສຶກແນວໃດ? ຮູ້ສຶກວ່າຊິໄດ້ຄືໝູ່ຢູ່ບໍ່ ຊິບໍ່? ໂດຍ. ຄິດຢູ່. ຄິດຢູ່ ແຕ່ວ່າບໍ່ຄິດວ່າຕົວເອງຊິໄດ້ເນາະ. ໂດຍ. ເປັນບຸນວາສະໜາຂອງເຈົ້າເອງແຫຼະພີ່ນ້ອງເອີຍເນາະ. ເພິ່ນເຫັນແລ້ວເພິ່ນຢາກຊົດຢາກຊ່ວຍເນາະ ກະຢາກຕອບຢາກແທນເພິ່ນບໍ່ຍາກເດີນ້ອງເດີ. ໂດຍ. ເນາະ ບົວລະບັດພັດເຄຍຮັກສາເຮືອນຫຼັງນີ້ໃຫ້ມັນງາມ ບໍ່ໃຫ້ມັນແຕກ ບໍ່ໃຫ້ມັນຂີ້ຮ້າຍປ້າຍເພເນາະ ດູແລໃຫ້ມັນໃໝ່ ໃຫ້ມັນຢູ່ກັບຊຸມເຈົ້າໄປດົນໆເນາະ. ສ່ຳນັ້ນເພິ່ນກໍດີໃຈແລ້ວເນາະ ເພິ່ນແຕ່ລະຄົນ ພໍ່ໃຈດີ ແມ່ໃຈດີ ແຕ່ລະຄົນທີ່ຊ່ອຍມານີ້ ເພິ່ນກໍບໍ່ໄດ້ຫວັງຫຍັງພີ່ນ້ອງເອີຍເນາະ ຫວັງໃຫ້ຄອບຄົວຊຸມເຈົ້າຢູ່ກັນແບບບໍ່ຕ້ອງໄປຂໍໝູ່ນອນ ເນາະ ຫ້ອງໃຫຍ່ນະໃຫ້ນອນພໍ່ ແລ້ວກະນ້ອງຊາຍເນາະ. ໂດຍ ຫ້ອງນ້ອຍນີ້ກະຊິເປັນເຈົ້າກັບນ້ອງຫຼ້າເຈົ້າເນາະ. ໂດຍ. ນອນນຳກັນ ຜູ້ຍິງເດ້. ແຕ່ມື້ໃດເຈົ້າຢາກໄປນອນເຮືອນໝູ່ ກະຫ້ອງໂຕນີ້ກະໃຫ້ນ້ອງນ້ອຍເຈົ້ານອນເດີ. ພີ່ນ້ອງເອີຍ ມີເຮືອນຂອງຕົວເອງກະນອນເຮືອນຕົວເອງ ເນາະ. ໂດຍ. ນອນເຮືອນຕົວເອງເດ້ບາດນີ້ເນາະ. ໂດຍ. ໄປຂໍໝູ່ນອນຈັກປີແລ້ວ? ແຕ່ຍັງນ້ອຍ. ໂອ້ ແຕ່ຊ່ຳບໍ່ນ້ອງອອຍນີ້? ບໍ່ແມ່ນ ປະມານອາຍຸ 11 ປີ ປະມານນັ້ນ ຕອນຍັງຮຽນນຳກັນ. ແລກໆເລີຍໄປແບບໃດ? ໄປດິນນຳໝູ່ເລີຍ ນອນຊັ້ນ ນອນນຳເພິ່ນຊີ້ບໍ່? ໂດຍ. ແລ້ວກໍຕິດເລີຍບາດນີ້. ໂດຍ. ຂໍນຳເຂົາເຈົ້າ. ນອກຈາກເຮືອນນ້ອງຫົວນີ້ ເຮືອນໃຜແດ່ເຈົ້າໄປນອນນຳ? ເຮືອນຜູ້ເອົາຜົວຫັ້ນນະ ແກ້ວດອນ. ອັນເຮືອນມຸງອັນເຈົ້າຢືນເມື່ອກີ້ນີ້ບໍ່? ບໍ່ແມ່ນ ເຮືອນຂ້າງນັ້ນ. ສົມມຸດນ້ອງຫົວເພິ່ນບໍ່ຢູ່ຊີ້ເນາະ. ໂດຍ. ນ້ອງຫົວເພິ່ນບໍ່ຢູ່ ແລ້ວກະເຈົ້າກໍໄປນອນເຮືອນຫຼັງນັ້ນເນາະ. ໂດຍ. ສົມມຸດວ່ານ້ອງຫົວເພິ່ນໄປເຮັດວຽກ ເຈົ້າກໍບໍ່ໄດ້ໄປເນາະ ເຮືອນລາວເນາະ. ໂດຍ. ຕ້ອງມີໝູ່ຈັ່ງໄປວ່າຊັ້ນຊະ. ບັດທີນີ້ ໂອ້ຍ ເນາະ ບໍ່ຕ້ອງໄປແລ້ວ. ມານອນຢູ່ເຮືອນເຮົາ ມີແຕ່ໃຫ້ຄຳນ້ອງຫົວຢາກມານອນນຳກໍມາເດີ. ໂດຍ. ຢ່າໄປຂີ້ຖີ່ເພິ່ນໃດເນາະ. ໂດຍ. ພີ່ນ້ອງ ບ້ານຫຼັງນີ້ເປັນບ້ານຫຼັງແລກເລີຍທີ່ເຮົາຢາກເຂົ້າມາທຳອິດນະເນາະ. ເພາະວ່າມື້ມາຄັ້ງແລກນັ້ນ ພໍ່ນ້ອງຫົວຢູ່ເຮືອນມຸງເຮືອນນ້ອງອັນ ນ້ອງກີໂຕ້ຍເພິ່ນແຫຼະພີ່ນ້ອງເອີຍເນາະ. ກໍເລີຍວ່າຖາມນ້ອງເພິ່ນວ່າເຮືອນໃຜອັນ ແບບວ່າຂັດສົນກວ່າໝູ່ໃນໝູ່ບ້ານວ່າຊັ້ນເນາະ ມີຫຼັງໃດວ່າຊັ້ນ. ເພິ່ນກໍຊີ້ໃສ່ເຮືອນນ້ອງອັນກີໂຕ້ຍຫັ້ນ ແລ້ວກໍນ້ອງບຸດນີ້ເນາະ. ກໍເລີຍຕາມມາເບິ່ງວ່າຊັ້ນ ຕາມມາເບິ່ງ ແລ້ວກໍເຫັນນ້ອງບຸດເພິ່ນຢູ່ເຮືອນມື້ນັ້ນພີ່ນ້ອງເອີຍເນາະ. ກໍບໍ່ໄດ້ຄິດໄດ້ຝັນໄວ້ວ່າຊິມີການຊ່ວຍເຫຼືອເຂົ້າມາເນາະ ເກີດໃຫ້ເປັນເຮືອນງາມຂະໜາດນີ້ເນາະ. ໂດຍ. ຕ້ອງຂອບໃຈນ້ອງຫົວເດີ ໂດຍ ເນາະ ທີ່ແນະນຳມາ. ຊັ້ນນະ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ມາຊ້ຳໄດ໋ນີ້ເນາະ. ໂດຍ. ວ່າຊິກັບລົດອອກແລ້ວມື້ນັ້ນ ວ່າຊິຖອຍລົດອອກແລ້ວ ກໍເລີຍນ້ອງຫົວວ່າຊີ້ມາພີ້. ນອກຈາກທີມງານພວກອ້າຍນີ້ ມີໃຜອີກແດ່ມາ? ມີລຸງເຮີມ. ບໍ່ ອັນນອກຈາກທີມງານອ້າຍນີ້ ອັນນັ້ນນະ ທີ່ມາ ມີແຕ່ເບົາບິນລີ. ອໍ ເບົາບິນລີກໍເຄີຍ ເຂົ້າມາແຕ່ປີ 2021 ປີ 2022 ປະມານນັ້ນ. ເຂົ້າມາກໍພໍໄດ້ແຕ່ຊ່ອຍຂອງຢູ່ຂອງກິນເລັກໆນ້ອຍໆເນາະ. ໂດຍ ແລ້ວກໍອັນນັ້ນຊ່ອຍກະຈາດ. ຜ້າກະຈາດແອ້ມເຮືອນເຈົ້ານີ້. ໂດຍ. ໂອ້ ພີ່ນ້ອງເອີຍ ອັນນີ້ກະພຸ້ນແຫຼະພີ່ນ້ອງເອີຍເນາະ. ຍົກຄວາມສຳເລັດນີ້ໃຫ້ທາງ FC ເດີ. ໂດຍ. FC ຖືວ່າພໍ່ໃຈດີພຸ້ນແຫຼະພີ່ນ້ອງ ທີ່ຜ່ານມາທາງຊ່ອງຂອງບ່າວຈັນນີ້ກໍຊິມີພໍ່ທອມมี่ເນາະ. ໂດຍ. ແລ້ວກໍພໍ່ພູ ພີ່ນ້ອງເອີຍ ແລ້ວກະພໍ່ໃຈດີທີ່ເພິ່ນບໍ່ປະສົງອອກນາມເນາະ ມີຢູ່ສາມທ່ານ ສາມເຈົ້າເນາະ ທີ່ສົມທົບທາງຊ່ອງຂອງບ່າວຈັນນີ້ເປັນຫຼັກໆເລີຍເນາະ ເກີດໃຫ້ເຮັດເຮືອນຫຼັງນີ້ຈົນແລ້ວພີ່ນ້ອງເອີຍເນາະ. ກະ ໂອ້ຍເນາະ ເອົ້າ ຂອບພະຄຸນເພິ່ນອີກຮອບໜຶ່ງແດ່ເນາະ. ໂດຍ. ເນາະ ຢາກໃຫ້ຂອບມຸກຂອບໃຈເພິ່ນແບບຍັງຈາກໃຈງາມໆຈັກບາດຢູ່ເນາະ. ເນາະ ດຽວມື້ຂຶ້ນເຮືອນຊິໃຫ້ຂອບມຸກຂອບໃຈຄົບຄົນອີກ. ໂດຍ. ນ້ອງເຈົ້າກໍໃຫ້ຢູ່ນຳກັນເດີ. ໂດຍ. ຢາກເຫັນ ປ້າລຸງເພິ່ນຢາກເຫັນຄົບກັນເດ້. ໂດຍ. ມີນ້ອງຫຼ້າ ແລ້ວກໍນ້ອງຊາຍ ນ້ອງຊາຍຜູ້ໜຶ່ງນະບໍ່ຢູ່ເນາະ. ໂດຍ. ຢູ່ໃຫ້ຄົບກັນ ມື້ນັ້ນຊິໃຫ້ເພິ່ນເບິ່ງວ່າຜູ້ໃດແດ່ເປັນເຈົ້າຂອງເຮືອນຫຼັງນີ້ນະເນາະ. ໂດຍ. ເອົາ ຂອບໃຈເພິ່ນອີກແດ່ນ້ອງຫຼ້າ. ແມ່ພູບໍ? ບໍ່ ພໍ່ພູ. ແລ້ວກໍ ພໍ່ທອມมี่ ພໍ່ທອມ ພໍ່ໃຈດີ. ໂດຍ. ຂອບໃຈເດີພໍ່ພູ ແລ້ວກະພໍ່ທອມมี่ ແລ້ວກະພໍ່ໃຈດີທາງຕ່າງປະເທດ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳຂໍໃຫ້ລວຍ ແລະກະຂອບໃຈທາງ MC ນຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະກະ ຂອບໃຈບ່າວບຸນ ບ່າວຈັນນຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ແລະກະຂອບໃຈ FC ທຸກໆທ່ານເດີ ທີ່ມາເບິ່ງຊ່ອງຄລິບ ແລະກະຂອບໃຈທີ່ນ້ອງເຖິງມາຈຸດນີ້ ແລະກະຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍເນາະ ໂອ້ຍ ຂອບອົກຂອບໃຈເພິ່ນຫຼາຍໆເນາະນ້ອງເນາະ. ໂດຍ. ທີ່ເຮັດໃຫ້ນ້ອງມີມື້ນີ້ເນາະ. ໂດຍ. ຕໍ່ໄປນີ້ກະຊ່ອຍເຫຼືອຕົວເອງນຳນ້ອງເດີ. ໂດຍ. ເຮັດວຽກເຮັດງານ ຫາຊື້ສິ່ງທີ່ມັນຍັງຂາດໃນເຮືອນຫັ້ນແຫຼະ. ໂດຍ. ເນາະ ຍົກຕົວຢ່າງວ່າໄຟເນາະ. ໂດຍ. ແຕ່ວ່າຕອນນີ້ໃຕ້ນຳໃຜກ່ອນ? ໃຕ້ນຳ ເຮືອນຫຼັງນີ້ບໍ່? ໂດຍ. ເປັນພີ່ນ້ອງກັນນີ້ແຫຼະເນາະ. ໂດຍ. ແຕ່ວ່າເສຍຄ່າໄຟຊ່ອຍເພິ່ນເນາະ. ໂດຍ. ແລ້ວກະຕໍ່ໄປກະຫ້ອງນ້ຳເນາະ ຍັງບໍ່ມີຫ້ອງນ້ຳ ພີ່ນ້ອງເອີຍ ຫາເງິນເຮັດເອົາບາດນີ້ເນາະ. ເພາະວ່າຫ້ອງນ້ຳກໍບໍ່ແພງເຕີບ ແຕ່ເພິ່ນລາວຮັບ 20,000 ບາດເນາະ 24,000 25,000 ພຸ້ນແຫຼະ ຄົບຈົບໄປເລີຍ ທັງຄ່າສົງຄ່າສ້າງນະ ປະມານ 25,000 ບາດໄດ້ຢູ່ເນາະ. ເຄີຍເຮັດບ້ານໜອງຫົວນີ້ ຄ່າສ້າງ ແລ້ວກະທັງຄົບໆເບິດຫັ້ນແຫຼະ ວ່າຊັ້ນຊະເນາະ ປະມານ 20,000 ກວ່າບາດໄດ້ຢູ່ເນາະ. ແຕ່ວ່າ ໂອ້ ເນາະ ຫາເງິນເອົາເດີເນາະ. ໄປ ເຮົາລອງເບິ່ງຢູ່ລຸ່ມຢ່າງຢູ່ ເອົາ ອັດໄວ້ ອັດໄວ້ເນາະ ປະຕູ ພີ່ນ້ອງເອີຍ. ໂອ້ ດີໃຈ ດີໃຈນຳເນາະ ເຮືອນງາມໆ ພີ່ນ້ອງເອີຍເນາະ. ນ້ອງບຸດສະບາ ຕາຄົມເດີເນາະ ປັດຈຸບັນມີເຮືອນງາມຢູ່ແລ້ວ ພີ່ນ້ອງເອີຍເນາະ. ແສນດີໃຈນຳບ່າວຈັນກໍໄດ້ ພີ່ນ້ອງເອີຍເນາະ ທີ່ວ່າເປັນສ່ວນໜຶ່ງ ເປັນກະບອກສຽງເນາະ ໃຫ້ນ້ອງເພິ່ນ ວ່າຊັ້ນຊະເນາະ. ມີບ້ານເຮືອນງາມຫຼັງນີ້ໄດ້ກໍຍ້ອນຜູ້ໃຫຍ່ໃຈດີ FC ທຸກໆທ່ານເນາະ. ຖ້າກັບ ກໍມົກຂອບໃຈຊ່າງນຳເດີເນາະ ເຮັດເຮືອນງາມເນາະ ເຮັດເຮືອນງາມ ຂອບໃຈເພິ່ນນຳ ພີ່ນ້ອງເອີຍ. ຖ້າມີອຸປະກອນ ຖ້າຊ່າງເຮັດບໍ່ງາມກໍບໍ່ງາມເນາະ. ໂດຍ. ໂອ້ ເນາະ ສີມືດີ ຊ່າງເພິ່ນກໍໄປເນາະ ຍ່າງ ພາຍ່າງເລາະເບິ່ງຢູ່. ງາມເດ້ພີ່ນ້ອງເອີຍເນາະ ເຮືອນກໍງາມ ຄົນກໍງາມເນາະ ຄົນກໍງາມຂຶ້ນ. ຄິດວ່າຕົວເອງງາມຢູ່ບໍ່? ບໍ່. ຮະ? ບໍ່. ຄືຄິດແບບນັ້ນເນາະ? ເປັນຫຍັງຄືຄິດແບບນັ້ນ? ຕົວເອງບໍ່ໄດ້ງາມກໍຄິດແບບນັ້ນ. ຄິດວ່າຕົວເອງບໍ່ງາມ. ໂດຍ. ໃຜສັ່ງເວົ້າແທ້ພີ່ນ້ອງເອີຍເນາະ. ປ້າລຸງມີແຕ່ຄົນຍ້ອງເຈົ້າເນາະ. ເນາະ ມີແຕ່ຕະລຸ່ມຕະລ່າງເພິ່ນກໍປັດກວາດຮຽບຮ້ອຍເບິດແລ້ວພີ່ນ້ອງເອີຍເນາະ. ນີ້ ມີແຕ່ເກັບອັນໄມ້ອັນນັ້ນດີໆໄວ້ກ່ອນເດີນ້ອງເດີ. ໂດຍ. ບໍ່ຟ້າວຢຽບ ບໍ່ຟ້າວເຮັດໃຫ້ເພິ່ນຫັກ ເພາະວ່າເອົາໄວ້ເຮັດຫ້ອງນ້ຳ ເອົາໄວ້ເຮັດຫ້ອງຄົວເນາະ ອະນາຄົດຂ້າງໜ້າເນາະ ເພື່ອຫາເງິນຫາຄຳໄດ້ອີກພີ່ນ້ອງເອີຍເນາະ. ໂອ້ຍ ງາມເດ້ພີ່ນ້ອງເອີຍ ບ້ານຫຼັງນີ້ ນີ້ເນາະ ເປັນສີດຳອົມທຸມເນາະ. ຟ້າມັນຊ້ອນແສງແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ມັນຄ່ຳແລ້ວເນາະ. ນີ້ ຍັງນອນຢູ່ນີ້ກ່ອນເນາະ. ຕຸພໍ່ເພິ່ນໄປໃສເກາະ? ໄປໃສ່ເບັດ. ເພິ່ນຮູ້ວ່າອາຈານຊິຂຶ້ນມາແລ້ວ ເພິ່ນໄປຫາໃສ່ເບັດເດ້ພີ່ນ້ອງເອີຍເນາະ ຍ້ອນຢາກໃຫ້ໄດ້ກິນວ່າຊັ້ນຊະ. ນີ້ ອົດນອນຢູ່ນີ້ກ່ອນ ອີກມື້ອື່ນເນາະ ມື້ວັນພະຫັດ ເຮົາກໍຊິໄດ້ພາກັນຂຶ້ນໄປນອນຢູ່ເທິງເຮືອນແລ້ວ. ນີ້ ໄມ້ອັນນີ້ເກັບໄວ້ກ່ອນເດີນ້ອງເດີ. ໂດຍ. ເກັບໄວ້ດີໆ ຢ່າໃຫ້ເພິ່ນຢຽບ ຢ່າໃຫ້ຄົນຢຽບມັນຫັກເດີ. ໂດຍ. ເກັບໄວ້. ເນາະ ງາມໆໆໆ. ເອົ້າ ດີໃຈນຳ. ດຽວມື້ອື່ນຊິເຂົ້າມາໃໝ່ເນາະ. ໂດຍ. ດຽວຊິໄປປຶກສາເບິ່ງກັບໝູ່ກ່ອນວ່າໝູ່ແຕ່ລະຄົນເພິ່ນຊິເອົາຫຍັງເນາະ ມາຊ່ອຍເຈົ້າ. ສ່ວນທາງບ່າວຈັນ 1,000 ບາດນີ້ຊິເອົາ ຈັກຊິເອົາເປັນພາກສ່ວນໃດແຫຼະພີ່ນ້ອງເອີຍ. ເປັນໝໍ້ເປັນແຫກກະພໍດີກະເທີນເນາະ ຊິຊື້ຂອງກິນກະພໍດີກະເທີນ. ຊື້ເປັນນ້ຳບໍ່ເນາະ? ໂດຍ. ນ້ຳນີ້ມີໃຜແນ່ແຈ້ງເຈົ້າລະ? ວ່າບໍ່ບຸນບັນປາວ່າຊິຊື້ນ້ຳ. ກະລອງເບິ່ງຊະພີ່ນ້ອງ ຟັງເບິ່ງເນາະ. ດຽວຊິຖາມກັນເອງດອກ ວ່າຜູ້ໃດເອົາຫຍັງ ເອົາຫຍັງແດ່ເນາະ. ມື້ນີ້ຫາກໍມາຮອດ ດຽວວ່າກັນໃໝ່ເດີ. ໂດຍ. ມື້ອື່ນຊິເຂົ້າມາຫາໃໝ່ອີກເນາະ. ມື້ນີ້ລາກ່ອນເນາະ. ເອົາ ສະບາຍດີເນາະ. ອາບນ້ຳແລ້ວບໍ່ນີ້? ຍັງ. ຍັງຢູ່? ໂດຍ. ອາບຢູ່ເຊຄືເກົ່າ? ຢູ່ເຮືອນນ້ອງຫົວ. ໄປຂໍອາບລາວອີກແລ້ວ. ໂດຍ. ໂອ້ຍ ພີ່ນ້ອງເອີຍ ຈຳໄວ້ເດີເນາະ ໄປຢູ່ເຮືອນເພິ່ນກະບໍ່ໃຫ້ນິ້ງດຽວດາຍເນາະ ປັ້ນງົວປັ້ນຄວາຍໃຫ້ລູກເພິ່ນຫຼິ້ນ ຄືເພິ່ນເວົ້າຫັ້ນແຫຼະ. ໂດຍ. ກະມີຫຍັງກະຊ່ອຍວຽກເພິ່ນເນາະ. ໂດຍ. ຫົດໝາກແຕງໝາກເຕົ້າ ຫົດຜັກຫົດໝີ່ກະຊ່ອຍເພິ່ນນຳ. ໂດຍ. ເນາະ ເພາະວ່າເຮົາໄປອາໄສເພິ່ນເດ້ ເພິ່ນກະຊິໄດ້ແພງເຮົາເນາະ ໄດ້ຊ່ອຍເພິ່ນ ເຮົາກະສະບາຍໃຈ. ເຮົາໄປຂໍເພິ່ນໃຊ້ຕະຫຼອດແລ້ວ ໂອ້ຍ ອາຍເພິ່ນເດ້ເນາະ. ເຮົາຕ້ອງຊ່ອຍວຽກເພິ່ນນຳເດີນ້ອງເດີ. ໂດຍ. ໂອເຄ ພີ່ນ້ອງເອີຍເນາະ. ໂດຍ. ເຈີກັນໃໝ່ ມື້ນີ້ບໍ່ໄດ້ຊື້ຫຍັງມາຕ້ອນຊ້ຳ. ໂດຍ. ເນາະ ມື້ອື່ນນັດຊ່າງເພິ່ນເດີ. ໂດຍ. ຊິມາຈ່າຍຄ່າຊ່າງໃຫ້ເນາະ 22 ລ້ານ ພີ່ນ້ອງເອີຍ. ກະລວບລວມເບິ່ງແຕ່ລະຄົນນີ້ຄືຊິເຫຼືອຢູ່ ເພາະວ່າບ່າວຈັນຕີໄປ 9 ລ້ານເນາະ ທາງບ່າວບຸນກະ 9 ລ້ານ 2 9 18 ແລ້ວກະນຳລຸງເຮີມ 2 ລ້ານ ເປັນ 20 ນຳບ່າວບຸນ 2 ລ້ານ 22 ໂອ້ຍ ພໍດີເລີຍເນາະ. ໂດຍ. ໂອເຄ ຈົບພີ່ນ້ອງເອີຍເນາະ ມື້ອື່ນຈັ່ງວ່າກັນໃໝ່ເນາະ. ມື້ນີ້ເອົາໄປກ່ອນ ສະບາຍດີເນາະ. ເອົາ ສະຫວັດດີເບິດສູ່ຜູ້ສູ່ຄົນນຳເດີພີ່ນ້ອງເອີຍ. ທາງບ່າວຈັນຂໍຕົວກ່ອນເນາະ ຫາໝ່ອງນອນກ່ອນເນາະ ຢ້ານບໍ່ໄດ້ ຢ້ານໝ່ອງພັກບໍ່ມີພີ່ນ້ອງເອີຍ. ໂອ້ຍເນາະ ເປັນຈັ່ງໃດພີ່ນ້ອງເອີຍເນາະ ສີສັນຄວາມງົດງາມຂອງບ້ານຫຼັງນີ້ເນາະ ເປັນຈັ່ງໃດກໍຄອມເມັນມາບອກເດີພີ່ນ້ອງເນາະ. ເຕັມ 10 ໃຫ້ເທົ່າໃດພີ່ນ້ອງເອີຍ ບ້ານຫຼັງນີ້ເນາະ ຍັງມີຂໍ້ຕິຢູ່ໝ່ອງໃດແດ່ເນາະ. ເອົາ ຕິດຕາມເບິ່ງເນາະ ຕິດຕາມເບິ່ງຄລິບລາຍການພີ່ນ້ອງເອີຍເນາະ. ເຕັມ 10 ເນາະ ໃຫ້ເທົ່າໃດເດ້ນີ້ພີ່ນ້ອງເອີຍເນາະ. ບ້ານງາມໆ ຫຼັງແບບຊົງທຳມະດາ ທຳມະດາບ້ານເຮົາພີ່ນ້ອງເອີຍເນາະ. ແຕ່ວ່າຄວາມງາມນີ້ບໍ່ໄດ້ເວົ້າພີ່ນ້ອງເອີຍເນາະ ມີຊິກແຊັກ ມີໝ່ອງນັ່ງຫຼິ້ນ ມີຫ້ອງສອງຫ້ອງ ກະ ໂອ້ຍ ເພີເຟັກເນາະ. ຂອບມຸກຂອບໃຈເດີເນາະ ທາງພໍ່ພູ ທາງພໍ່ທອມมี่ ພີ່ນ້ອງເອີຍ ແລ້ວກະທາງພໍ່ໃຈດີທີ່ບໍ່ປະສົງອອກນາມເນາະ ແລ້ວກະເບິດສູ່ຜູ້ສູ່ຄົນເນາະ ທີ່ເຮັດໃຫ້ນ້ອງເພິ່ນມີມື້ນີ້ເນາະ. ຂອບມຸກຂອບໃຈຈາກໃຈຈິງພີ່ນ້ອງເອີຍເນາະ. ຍົກຄວາມສຳເລັດນີ້ໃຫ້ຜູ້ໃຫຍ່ໃຈດີ FC ທຸກທ່ານເດີເນາະ. ສະບາຍດີ ມື້ນີ້ໄປແລ້ວພີ່ນ້ອງເອີຍ ສະຫວັດດີ. ອໍ ຫຼື